ສະບາຍດີ ມື້ນີ້ມາສອນເລກ ປ.5 ເນາະ ໜ້າ 123 ສະຫຼຸບກ່ຽວກັບຮູບວົງມົນ. ຂໍ້ 1 ໜຶ່ງໃຫຍ່ ຮູບທີ່ເບິ່ງຮູບນີ້ແມ່ນຮູບຫົກແຈສະເໝີທີ່ແຕ້ມໂດຍໃຊ້ວົງມົນທີ່ມີເສັ້ນຜ່ານໃຈກາງ10 ຊັງຕີແມັດ. ຄັນເສັ້ນຜ່ານໃຈກາງ10 ຊັງຕີແມັດ ລັດສະໝີຂອງມັນກໍຕ້ອງຫານສອງ ກໍຕ້ອງເທົ່າຫ້າເນາະ. ເອົາຈ້ຳນີ້ ເຮົາກໍແຕ້ມວົງມົນທີ່ມີລັດສະໝີ5 ຊັງຕີ. ແລ້ວບັດນີ້ເຮົາຈັກແຕ້ມຮູບ ອັນນ່າ ຫົກແຈສະເໝີນີ້ ເຮົາຊິແຕ້ມແນວໃດ? ບັດນີ້ເຮົາມາຫາວິທີນຳກັນບັດນີ້. ເອົາ ຂໍ້ 1 ມຸມ ກ ແມ່ນມີຈັກອົງສາ? ມຸມ ກ ຕົວນີ້ຫັ້ນນະ ມຸມໃຈກາງ ກ ຕົວນີ້ນະ ມັນຈະມີຈັກອົງສາເນາະ? ຄັນວ່າຮູບຫົກແຈສະເໝີນີ້ ຄັນເຮົາຊອກໄດ້ມຸມຕົວນີ້ ມຸມອື່ນໆກໍເທົ່າກັນໝົດເນາະ ເພາະມັນເປັນຮູບຫົກແຈສະເໝີ ມຸມໃຈກາງມັນຈະເທົ່າກັນໝົດ ມັນຈະເທົ່າກັນ ເຮົາຈະມາຊອກໄດ້ແນວໃດເນາະ? ເພາະວ່າໝົດວົງມົນນີ້ມັນຈະມີຢູ່360 ອົງສາ ມີຢູ່ 360 ອົງສາ ແລ້ວເຮົາກໍມາຫານໃຫ້ຫົກ ເພາະມັນມີຫົກແຈ ມີຫົກແຈ ແລ້ວມັນກໍມີຫົກມຸມ ກໍໜຶ່ງ ສອງ ສາມ ສີ່ ຫ້າ ຫົກ ນີ້ເຮົາມາຫານໃຫ້ຫົກ ເທົ່າ 60 ອົງສາ ໝາຍຄວາມວ່າແຕ່ລະມຸມນີ້ເທົ່າກັນໝົດ ເທົ່າ 60 ອົງສາເນາະ. ແຕ່ວ່າເພິ່ນຖາມແຕ່ມຸມ ກ ເຮົາກໍຈະຕອບແຕ່ມຸມ ກ ນີ້ມັນເທົ່າ 60 ອົງສາ. ບັດນີ້ຂໍ້ 2 ຄວາມຍາວຂ້າງຂອງຮູບຫົກແຈສະເໝີແມ່ນຈັກຊັງຕີແມັດ? ເພິ່ນໄປຖາມຫາຄວາມຍາວຂອງຂ້າງແຕ່ລະຂ້າງຂອງຮູບອັນນັ້ນ ຫົກແຈສະເໝີນີ້ມັນຈະເທົ່າຈັກຊັງຕີແມັດ? ແລ້ວຈົ່ງມາອະທິບາຍເຫດຜົນນຳ. ບັດນີ້ກ່ອນຈະຕອບໄດ້ຄວາມຍາວຂອງຂ້າງນີ້ ເຮົາຈະມາອະທິບາຍເດີ ອາດຈະມາອະທິບາຍ ໃນຂໍ້ 2 ນີ້ເຮົາມາອະທິບາຍ ອະທິບາຍດ້ວຍການແກ້ ອະທິບາຍໄປແລ້ວ ກໍຖືວ່າເຮົາຈະໄປຕອບຢູ່ລຸ່ມເນາະ. ຮູບຫົກແຈສະເໝີ ABCDEF ນີ້ນະ ມີມຸມຈອມ ແຕ້ມດ້ວຍວົງມົນທີ່ມີລັດສະໝີເທົ່າ ເອົາ 10 ມາຫານສອງເນາະ ບໍ່ແມ່ນຫານຫ້າເດ້. ລັດສະໝີແມ່ນ 10 ຫານສອງ ກໍເທົ່າ5 ຊັງຕີແມັດ. ເອົາລັດສະໝີຂອງມັນນະ ເຮົາແຕ້ມວົງມົນ ມີລັດສະໝີເທົ່າ5 ຊັງຕີແມັດ. ບັດນີ້ຮູບສ້າງແຈ OAB ນີ້ມີມຸມຈອມແມ່ນ AOB ນີ້ AOB ເທົ່າ60 ອົງສາ ເຮົາໄດ້ຊອກມາຢູ່ໃນຂໍ້ 1 ເນາະ ເທົ່າ 60 ອົງສາ. ແລ້ວ ອັນນ່າ ລະມີສອງຂ້າງນີ້ມັນເປັນລັດສະໝີຂອງວົງມົນເດ້ ແຖວແຕ້ມລັດສະໝີຂອງວົງມົນນີ້ມັນ5 ຊັງຕີແມັດເດ້. ມັນເທົ່າກັນ ສອງຂ້າງ ມີສອງຂ້າງ ຂ້າງເທົ່າກັນ ແລ້ວຮູບສາມແຈໂຕນີ້ກໍເປັນຮູບສາມແຈທ່ຽງ. ຄັນຮູບສາມແຈທ່ຽງແລ້ວ ມີສອງຂ້າງເທົ່າກັນ ສະແດງວ່າສອງມຸມພວກນີ້ເທົ່າກັນ ມຸມ OBA ກັບ ອັນນ່າ OAB ນີ້ຈະເທົ່າກັນ. ເທົ່າກັນ ຜົນບວກອົງສາມຸມໃນເທົ່າ180 ອົງສາ ກໍໝາຍຄວາມວ່າມັນຈະເທົ່າ ອັນນ່າ 180 ອົງສາ ມັນລົບອອກມຸມຈອມ60 ນີ້ ແລ້ວມາຫານສອງເນາະ ມັນກໍເທົ່າ60 ອົງສາ. ເທົ່າ 60 ອົງສາ ສະແດງວ່າສາມມຸມນີ້ເທົ່າກັນ ມັນຈະເປັນຮູບສາມແຈສະເໝີເນາະ ມັນຈະເປັນຮູບສາມແຈສະເໝີ. ກໍໝາຍຄວາມວ່າສາມຂ້າງນີ້ຈະເທົ່າກັນໝົດນະ. ຄັນວ່າເປັນຮູບສາມແຈສະເໝີ ເປັນຮູບສາມແຈສະເໝີ ເຮົາກໍຖອນໄດ້ ຖອນໄດ້ອັນນ່າ ສາມຂ້າງເທົ່າກັນລະ OA ເທົ່າ OB ເທົ່າ AB ເທົ່າ AB ກໍເທົ່າ5 ຊັງຕີແມັດນະ ນະ. OA ເທົ່າ OB ເທົ່າ AB ເປັນຮູບສາມແຈສະເໝີເດ້ ກໍຖອນໄດ້ສາມຂ້າງເທົ່າກັນເນາະ ເທົ່າກັນໝົດ. ແລ້ວກໍພິສູດຄ້າຍຄືກັນນັ້ນ ເຮົາກໍຈະໄດ້ອັນນ່າ ຮູບຕົວນີ້ກໍເປັນຮູບສາມແຈສະເໝີ ສາມແຈສະເໝີ ສະເໝີ ສະເໝີໝົດ. ກໍສະແດງວ່າຂ້າງຂອງມັນແຕ່ລະຂ້າງກໍເທົ່າລັດສະໝີຂອງມັນໝົດນະ ກໍເທົ່າກັນ ກໍເທົ່າ5 ຊັງຕີຫັ້ນນະ. ເຮົາກໍມາຕອບນັ້ນແຫຼະ ຕອບຄວາມຍາວຂອງຂ້າງ ແຕ່ລະຂ້າງຂອງຮູບຫົກແຈສະເໝີນັ້ນແມ່ນເທົ່າກັນ ກໍເທົ່າລັດສະໝີຂອງຮູບວົງມົນນັ້ນເທົ່າ 5 ຊັງຕີນະ. ແມ່ນເທົ່າກັນ ແລະ ເທົ່າລັດສະໝີຂອງວົງມົນ ແລະ ເທົ່າລັດສະໝີຂອງວົງມົນ ມັນກໍເທົ່າ 5 ຊັງຕີຫັ້ນນະ ແຕ່ລະຂ້າງຂອງມັນ ເຮົາຕອບໄດ້ແນວນັ້ນ. ຕໍ່ມາຂໍ້ 2 ບາດນີ້ ຈົ່ງຊອກຫາເນື້ອທີ່ ແລະ ລວງຮອບຂອງສ່ວນທີ່ຂີດລາຍ. ເຮົາມາເບິ່ງຮູບທີ 1 ກ່ອນ ໄປຊອກເນື້ອທີ່ຂອງຮູບໜຶ່ງເນາະ. ເນື້ອທີ່ຂອງຮູບໜຶ່ງນີ້ມັນແບ່ງອອກເປັນສອງພາກສ່ວນນະ ເທົ່າທີ່ຕັດມານີ້ ສ່ວນເທິງມັນຈະເປັນເຄິ່ງໜຶ່ງ ເປັນເນື້ອທີ່ຂອງເຄິ່ງວົງມົນ ທີ່ມີລັດສະໝີແມ່ນ 10 ຊັງຕີ ແລ້ວມາບວກໃສ່ອັນນ່າ ໂຕນ້ອຍນີ້ ໂຕສອງນ້ອຍ ຈະເຮົາມາເປີະເຂົ້າກັນ ພໍດີເປັນວົງມົນໜຶ່ງເນາະ. ອັນນີ້ມັນເຄິ່ງວົງມົນນ້ອຍເດ້ ເລືອກເຄິ່ງວົງມົນນ້ອຍ ຖ້າມາເປີະໃສ່ກັນກໍເປັນວົງມົນນ້ອຍໜຶ່ງ. ໝາຍຄວາມວ່າເຄິ່ງວົງມົນໃຫຍ່ບວກໜຶ່ງວົງມົນນ້ອຍ ນີ້ໄດ໋ນີ້ນະ. ນີ້ ອັນນີ້ແມ່ນເຄິ່ງວົງມົນໃຫຍ່ ເຄິ່ງວົງມົນໃຫຍ່ແມ່ນເອົາລັດສະໝີຄູນລັດສະໝີຄູນ ປີ ເຮົາຮຽນບົດທີ່ແລ້ວນີ້ ເນື້ອທີ່ຂອງມັນ ລັດສະໝີຂອງມັນຈະແມ່ນ 10 ນີ້ນະ ຂອງວົງມົນໃຫຍ່ນີ້ 10 ກຳລັງ 2 ຄູນປີຫານ 2 ແລ້ວມາບວກໃສ່ ບັດນີ້ລັດສະໝີຂອງວົງມົນນ້ອຍກໍແມ່ນເອົາ 10 ຫານ 2 ເນາະ ເອົາ 10 ຫານ 2 ຈະໄດ້ 5 ນີ້ 5 ກຳລັງ 2 ຄູນປີ 5 5 25 ອັນນີ້ 10 ກຳລັງ 2 ເປັນ 100 ຫານ 2 ກໍອອກ 50 ປີ 50 ປີບວກ 25 ປີກໍເປັນ 75 ປີ ແລ້ວກໍມາແທນໃສ່ 75 ຄູນ 3.14 ກໍເທົ່າ 235.5 ຫົວໜ່ວຍກໍເປັນຊັງຕີແມັດ 2. ບັດນີ້ໄປຊອກລວງຮອບຂອງຮູບໜຶ່ງ ບັດນີ້ ລວງຮອບຂອງຮູບໜຶ່ງ ມານີ້ຈະແມ່ນເຄິ່ງລວງຮອບຂອງວົງມົນໃຫຍ່ ໂຕນີ້ກໍເຄິ່ງລວງຮອບຂອງວົງມົນນ້ອຍ ນີ້ກໍເຄິ່ງລວງຮອບຂອງວົງມົນນ້ອຍ ບວກເຂົ້າສອງອັນກໍເປັນລວງຮອບຂອງວົງມົນນ້ອຍເນາະ. ເວົ້າລວມແລ້ວແມ່ນເຄິ່ງໜຶ່ງຂອງລວງຮອບຂອງວົງມົນໃຫຍ່ ວົງມົນໃຫຍ່ນີ້ກໍໝາຍຄວາມວ່າ ລັດສະໝີເປັນ 10 ເດ້ 2 ເທື່ອລັດສະໝີຄູນປີ ຕາມສູດຂອງມັນເນາະ 2 ເທື່ອລັດສະໝີຄູນປີ ແລ້ວມາຫານ 2 ອັນນີ້ແມ່ນເຄິ່ງວົງມົນໃຫຍ່. ບັດນີ້ວົງມົນນ້ອຍ ເອົາວົງມົນນ້ອຍ ອັນນີ້ສອງອັນມັນເຂົ້າກັນກໍເປັນລວງຮອບຂອງວົງມົນນ້ອຍເນາະ ແລ້ວກໍອັນ ເອົາເສັ້ນຜ່າກາງຂອງມັນຄູນປີ ໂຕນີ້ເປັນເສັ້ນຜ່າກາງຂອງມັນນີ້ ໃຊ້ສູດໂຕນີ້ກໍໄດ້ ເສັ້ນຜ່າກາງຄູນປີ ໄອ້ 2 ຂັດກັບ 2 ອັນນີ້ເຫຼືອ 10 ປີ ບວກ 10 ປີກໍເປັນ 20 ປີ ກໍ 20 ຄູນ 3.14 ອອກ 62.8 ຊັງຕີແມັດ 2 ນະ. ບາດນີ້ຂໍ້ 2 ນ້ອຍ ບາດນີ້ໄປຊອກອັນເນື້ອທີ່ ແລະ ລວງຮອບຄືເກົ່າເນາະ ຂອງພາກສ່ວນຂີດລາຍນີ້ແຫຼະ ຊອກໂຕນີ້ ມັນບໍ່ມີສູດຈະໄປຊອກໂຕນີ້ ຊັ້ນເຮົາອາໄສໄປຊອກເນື້ອທີ່ຂອງຮູບຈັດຕຸລັດເນາະ ໂຕນີ້ມັນຈະເປັນຮູບຈັດຕຸລັດເດ້ ເພາະວ່າອັນນັ້ນຮູບ B ໂຕນີ້ມັນຈະສະເໝີນີ້ນະ ເພິ່ນບໍ່ໃຫ້ກະຢ່າໂຕນີ້ ໂຕນີ້ກໍຕ້ອງແມ່ນອັນນັ້ນ ອັນນັ້ນແມ່ນ 8 ຄືກັນ ໂຕນີ້ 8 ຊັງຕີ ໂຕນີ້ກໍ 8 ຊັງຕີ ນີ້ກໍ 8 ຊັງຕີ ນີ້ກໍ 8 ຊັງຕີເນາະ ເພາະວ່າອັນນີ້ມັນເປັນຮູບ B ນີ້ ເຮົາເບິ່ງນີ້ມັນເປັນຮູບ B ຊັ້ນລັດສະໝີເບິ່ງນີ້ກັບເບິ່ງນີ້ມັນກໍເທົ່າກັນ ເທົ່າກັນໝົດເນາະ. ອັນນີ້ເປັນ 1 ສ່ວນ 4 ຮູບ B ອັນນີ້ກໍ 1 ສ່ວນ 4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  ເຫັນບໍ່ ບວກເຂົ້າກັນສີ່ອັນ ກໍສະແດງວ່າເປັນຮູບວົງມົນນ້ອຍເລີຍເນາະ ໂຕບ່ອນມັນບໍ່ຂີດລາຍນີ້ເປັນໜຶ່ງວົງມົນນ້ອຍ. ສ່ວນເຮົາຕ້ອງໄປຊອກເນື້ອທີ່ຂອງຈັດຕຸລັດ ມາລົບອອກໜຶ່ງວົງມົນນ້ອຍ ນີ້ ເນື້ອທີ່ຂອງຮູບໜຶ່ງ ອັນນີ້ມັນລົງແລ້ວນີ້ ເນື້ອທີ່ຮູບສອງ ເນື້ອທີ່ຂອງສ່ວນ ອັນນ່າ ຂີດລາຍຂອງຮູບສອງ ຮູບສອງມີເທົ່ານີ້ເນາະ ເຮົາເອົາເນື້ອທີ່ຂອງຮູບຈັດຕຸລັດ ເນື້ອທີ່ຂອງຮູບຈັດຕຸລັດນີ້ ມາລົບເນື້ອທີ່ຂອງວົງມົນໜຶ່ງ ເຄີຍໄດ້ອະທິບາຍເມື່ອກີ້ແລ້ວເນາະ ເນື້ອທີ່ຮູບຈັດຕຸລັດ ຮູບຈັດຕຸລັດກໍໝາຍຄວາມວ່າ ຂ້າງຄູນຂ້າງເນາະ ຂ້າງໜຶ່ງຂອງມັນນີ້ເອົາ 8 ບວກ 8 ເນາະ ກໍເປັນ 16 ເນາະ ເອົາມາຄູນຂ້າງກໍ 16 ຄູນ 16 ນີ້ເປັນ 16 ກຳລັງສອງ ຕົວນີ້ນະ ເປັນ 16 ກຳລັງສອງ. ແລ້ວຕົວນີ້ບາດນີ້ມາລົບອອກເນື້ອທີ່ຂອງຮູບວົງມົນ ເນື້ອທີ່ຂອງຮູບວົງມົນໜຶ່ງກໍໝາຍຄວາມວ່າລັດສະໝີຄູນລັດສະໝີຄູນປີ ສະນັ້ນແມ່ນ 8 ກຳລັງສອງຄູນໃຫ້ປີ ຕົວນີ້ເນື້ອທີ່ຂອງວົງມົນ. ເອົາຄິດໄລ່ອອກມາ 8 8 64 ຄູນ 3 74 ນະ ຕົວນີ້ກໍ 16 ກຳລັງສອງ ອອກ 256 64 ຄູນ 3 74 ອອກ 296 ເອົາ 256 ມາລົບ ຕົວນີ້ຈະອອກຢູ່ 55.04 ຊັງຕີແມັດສອງ ແມ່ນເນື້ອທີ່ຂອງເສັ້ນຂີດລາຍນີ້ມັນອອກເທົ່ານີ້ເນາະ. ບາດນີ້ໄປຊອກລົງຮອບຂອງເສັ້ນຂີດລາຍຂອງຮູບສອງນີ້ ລົງຮອບຂອງມັນບາດນີ້ ເຮົາມາເບິ່ງລົງຮອບຕົວນີ້ກໍແມ່ນ ໝາຍຄວາມວ່າແມ່ນຈະແມ່ນອັນນ່າ 1 ສ່ວນ 4 ຂອງວົງມົນນ້ອຍນີ້ເນາະ. ອັນນີ້ກໍ 1 ສ່ວນ 4 1 ສ່ວນ 4 1 ສ່ວນ 4 ລົງຮອບ 1 ສ່ວນ 4 ສີ່ອັນມາບວກກັນເຂົ້າກັນກໍພໍດີ ເປັນລົງຮອບຂອງວົງມົນນ້ອຍນີ້ນະ. ອາດຈະເປັນລົງຮອບຂອງວົງມົນທີ່ມີລັດສະໝີແມ່ນ 8 ຊັງຕີນີ້ເລີຍນະ. ລົງຮອບກໍເອົາສອງເທື່ອເສັ້ນລັດສະໝີຄູນດ້ວຍປີນະ ລົງຮອບ 2 8 16 16 ຄູນ 3 74 ອອກ 50.24 ຊັງຕີແມັດເນາະ ລົງຮອບມັນອອກເທົ່ານັ້ນ. ບາດນີ້ຂໍ້ 3 ບາດນີ້ ໄປຊອກລົງຮອບຂອງວົງມົນ ຂ ແມ່ນເທົ່າຈັກເທື່ອ ລົງຮອບຂອງວົງມົນ ກ ລົງຮອບຂອງຮູບໃຫຍ່ນີ້ຈະເທົ່າຈັກເທື່ອ ລົງຮອບຂອງຮູບ ຂ. ຢາກຮູ້ແນວນັ້ນ ເຮົາມີແຕ່ເອົາລົງຮອບຂອງຮູບ ຂ ມາຫານໃຫ້ລົງຮອບຂອງຮູບ ກ ເນາະ ມັນຈຶ່ງອອກເປັນເທົ່ານັ້ນເທື່ອ. ນັ້ນ ລົງຮອບຂອງຮູບ ຂ ກໍເອົາເສັ້ນຜ່າກາງຄູນປີ ລົງຮອບຂອງຮູບ ກ ກໍເສັ້ນຜ່າກາງຄູນປີ ກໍແມ່ນ 2 ຄູນໃຫ້ປີ ປີຂັດກັບປີນະ ປີຂັດກັບປີ 6 ຫານ 2 ກໍອອກ 3. ເຮົາຕອບແມ່ນກໍວ່າ ສີ່ນີ້ແຕ່ລະລົງຮອບ ລົງຮອບຂອງຮູບ ຂ ເທົ່າ 3 ເທື່ອລົງຮອບຂອງຮູບ ກ. ບາດນີ້ເນື້ອທີ່ເດ້ ບາດນີ້ເພິ່ນກໍຖາມເນື້ອທີ່ຂອງວົງມົນ ຂ ແມ່ນເທົ່າຈັກເທື່ອເນື້ອທີ່ຂອງວົງມົນ ກ. ເອົາເນື້ອທີ່ຕົວນີ້ຈະເທົ່າຈັກເທື່ອຂອງເນື້ອທີ່ຕົວນີ້. ເນື້ອທີ່ເຮົາກໍເອົາເນື້ອທີ່ມາຫານໃຫ້ເນື້ອທີ່ເນາະ ເນື້ອທີ່ຂອງວົງມົນ ຂ ມາຫານໃຫ້ເນື້ອທີ່ຂອງວົງມົນ ກ. ເນື້ອທີ່ກໍລັດສະໝີຄູນລັດສະໝີຄູນປີ 6 ຫານ 2 ກໍອອກ 3 3 ກຳລັງສອງຄູນດ້ວຍປີ ມາຫານເນື້ອທີ່ຕົວນີ້ 2 ຫານ 2 ກໍອອກ 1 ເນາະ. ລັດສະໝີຂອງມັນເປັນ 1 1 ກຳລັງສອງຄູນປີ ເນື້ອທີ່ຂອງມັນຫານກັນກັບປີ ຂັດກັບປີ 3 3 9 1 ກຳລັງສອງ 1 ຄູນ 1 ກໍອອກ 1 9 ຫານ 1 ກໍອອກ 9. ສະແດງວ່າຕອບເນື້ອທີ່ຂອງຮູບ ຂ ນີ້ເທົ່າ 9 ເທື່ອເນື້ອທີ່ຂອງຮູບ ກ. ນີ້ເຮົາຕອບໄດ້ເທົ່ານັ້ນນະ. ເອົາ ພະຍາຍາມເບິ່ງຄືນ ຮຽນຄືນເນາະ ຮຽນຫຼາຍເທື່ອມັນຈຶ່ງໄດ້.